ທ່ານຮັບຊົມຮັບຟັງໄດ້ ນະ ບັດນີ້ຄ່ະ. ຂໍຮຽນເຊີນ. ໄລ່ຫ້ວຍປ່າງາມ ສວຍດ້ວຍສວຍສີມີໄມ ເມືອງນີ້ໄດ້ນາມວ່າອີສານ ໜອງຫານມົນຊີແມ່ນທີ່ຄົນ ລຳເພິນລອງພິງແຄນກອງຍາວ ເຮັດນາປູກເຂົ້າມາຕັ້ງແຕ່ໃດ ໂອ້ ຢ່າໄດ້ສືບຕໍ່ມູນມັງ ຍັງເຫັນແຕ່ຂອງເກົ່າມາແຕ່ເກົ່າ ເຮົາແລ້ງດິນແດງຍັງໄງ ແຕ່ໃຈບໍ່ແລ້ງແຂງ ທຸກພາກັນກິນ ເຂົ້າປັ້ນປັນແບ່ງສຸຂີ ສະອອນປະເພນີວັດທະນະທຳງາມນ້ອຍ ຊອມດູໄດ້ດີໄປຫຼາຍຢ່າງ ເມືອງອີສານບໍ່ວ່າງຍັງດີລ້ວນມ່ວນໃຈ. ອີ່ຫຼ້າໄປດົມມືເດີພີ່ນ້ອງ ໂອ້ ເພິ່ນເຕົ້າກັນມາ ບໍ່ມີແນວຄາແນວຂັດແນວຂ້ອງ ຜູ້ຄົນພາກັນແຊໂຊ ຜູ້ຄົນພາກັນແຊໂຊ ນັບເປັນຕາໂຍງເມືອງເລີຍບ້ານເຮົາ ນັບເປັນຕາໂຍງເມືອງເລີຍບ້ານເຮົາຫັ້ນແຫຼ້ວ. ໂອ້ຍ ເນາະ. ນີ້นะคะ ขออนุญาตกราบเรียนเชิญคณะผู้บริหาร ผู้อำนวยการวิทยาลัยนาฏศิลป์ร้อยเอ็ด นายสุภากร พานิชกิจ ศิลปินแห่งชาติ คุณแม่ ดร. ฉวีวรรณ ดำเนิน คุณครูจิรพล เพชรสม ผู้เชี่ยวชาญด้านดนตรีไทย ท่านรองผู้อำนวยการทั้งสี่ฝ่ายจากวิทยาลัยนาฏศิลป์ร้อยเอ็ด สถาบันบัณฑิตพัฒนศิลป์ เชิญขึ้นด้านบนเวทีค่ะ ເຈົ້າ ແລະ ຂໍຮຽນເຊີນທ່ານປະທານທາງຝ່າຍລາວເນາະ ຂຶ້ນຖ່າຍຮູບຮ່ວມກັບນັກສະແດງ ຂໍຮຽນເຊີນ. ขอกราบเรียนเชิญท่าน ดร. สุวิทย์ มังคละ อัครราชทูตที่ปรึกษาสถานเอกอัครราชทูตไทยประจำนครหลวงเวียงจันทน์ด้วยค่ะ ເຈົ້າ ລຳດັບຕໍ່ໄປ ຂໍຮຽນເຊີນທ່ານ ບຸນສຸກ ທີລະສັກ ຫົວໜ້າກົມພະລະ ແລະ ສິລະປະສຶກສາ ຂຶ້ນມອບຊ່ອດອກໄມ້ໃຫ້ກັບນັກສະແດງ ຂໍຮຽນເຊີນ. กราบขอบพระคุณค่ะ และในลำดับต่อไปนะคะ ขอเรียนเชิญท่านรองอธิการสถาบันบัณฑิตพัฒนศิลป์ นายจิรพจน์ จินบรรเจิดศักดิ์ มอบช่อดอกไม้ให้กับนักแสดงจากชาติลาวค่ะ ເຈົ້າ ຂໍອະນຸຍາດຮຽນເຊີນທ່ານອາຈານ ອາຮັກ ປະທຳມະວົງ ຫ້ອງການກິດຈະການ ຂໍອະໄພ ຫົວໜ້າຫ້ອງການກິດຈະການນັກສຶກສາ ວິທະຍາໄລສິລະປະສຶກສາ ເປັນຕົວແທນຈາກນັກສະແດງມອບຮັບຊ່ອດອກໄມ້ ຂອບໃຈ. กราบขอบพระคุณค่ะ และการแสดงศิลปะวัฒนธรรมระหว่างวิทยาลัยศิลปะศึกษากรมพละ และศิลปะศึกษากระทรวงศึกษาธิการและกีฬา แห่งสาธารณรัฐประชาธิปไตยประชาชนลาว ร่วมกับวิทยาลัยนาฏศิลป์ร้อยเอ็ด สถาบันบัณฑิตพัฒนศิลป์ กระทรวงวัฒนธรรมแห่งราชอาณาจักรไทย ได้เสร็จสิ้นลงแล้วอย่างราบรื่นและສວຍງາມค่ะ ພວກຂ້າພະເຈົ້າທັງສອງ ຂໍຕາງໜ້າຄະນະນຳ ຄະນະຮັບຜິດຊອບ ຂໍສະແດງຄວາມຂອບໃຈເປັນຢ່າງສູງນຳບັນດາທ່ານປະທານ ແລະ ບັນດາທ່ານແຂກທີ່ມີກຽດທຸກທ່ານ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າເຂົ້າຮ່ວມງານໃນຄັ້ງນີ້. ຂໍອວຍພອນໄຊແດ່ບັນດາທ່ານ, ທ່ານປະທານ, ຄະນະປະທານ, ການນຳພັກລັດ, ຄະນະນຳ, ຄະນະຮັບຜິດຊອບ, ບັນດາພະນັກງານ, ຄູອາຈານ, ແຂກທີ່ມີກຽດທັງສອງຝ່າຍ ລາວ ແລະ ໄທ, ພ້ອມທັງນ້ອງນັກຮຽນ, ນັກສຶກສາ ຈົ່ງມີແຕ່ຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ການດຳເນີນການສະແດງໃນຄັ້ງນີ້ ຖ້າຫາກວ່າຜິດພາດປະການໃດ, ພິທີກອນທັງສອງຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ສະນັ້ນ ມາຮອດນີ້ ພິທີກອນທັງສອງຕ້ອງໄດ້ຂໍກ່າວຄຳວ່າ ຂອບຄຸນ ແລະ ສະບາຍດີ ສະຫວັດດີຄ່ະ. ນອກຈາກນີ້ທ່ານຍັງໄດ້ຮັບນະຄະ ປະລິນຍາສິລະປະສາດດຸດສະດີບັນດິດກິດຕິມະສັກ ສາຂານາດຕະສິນ ຈາກມະຫາວິທະຍາໄລມະຫາສາລະຄາມ ແລະ ປະລິນຍາສຶກສາສາດດຸດສະດີບັນດິດກິດຕິມະສັກ ສາຂາການຮຽນການສອນ ຈາກມະຫາວິທະຍາໄລລາຊະພັດວັງລິດ ນັ້ນເອງ ແລະ ເອົາສຽງນຳ ນຳສຽງແຄນ ແຄນເຮົາກໍ ກັບເຮືອນໄປ.